ເຈົ້າໜ້າທີ່ຂອງໄທລວບແກ້ງຄ້າຢາເສບຕິດລາວໄທສີ່ລາຍ, ແຕ່ຈຸດສົນໃຈຂອງຂ່າວນີ້ກໍຄືວ່າ ພົບເຍົາວະຊົນເພດຍິງອາຍຸພຽງແຕ່ 14 ປີ ເປັນຜູ້ຮ່ວມຂະບວນການ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າຈະມານຳສະເໜີຂ່າວສານທີ່ໜ້າສົນໃຈ ທີ່ວ່າເຈົ້າໜ້າທີ່ຂອງໄທໄດ້ລວບແກ້ງຄ້າຢາເສບຕິດລາວໄທສີ່ລາຍ, ແຕ່ຈຸດສົນໃຈຂອງຂ່າວນີ້ກໍຄືວ່າ ພົບເຍົາວະຊົນເພດຍິງອາຍຸພຽງແຕ່ 14 ປີເທົ່ານັ້ນ ໄດ້ຮ່ວມຂະບວນການຄ້າຂາຍໃນຄັ້ງນີ້. ເຊິ່ງວ່າຂ່າວໂຕນີ້ ຂ້າພະເຈົ້າຈະມາຈາກເພຈຂ່າວຂອນແກ່ນ Weekly News ທີ່ວ່າເຂົາເຈົ້າໄດ້ລົງເອົາໄວ້. ໃນວັນທີ 26 ທັນວາ 2025 ເຈົ້າໜ້າທີ່ສົນທິກຳລັງກວາດລ້າງຢາເສບຕິດຮັບເທດສະການປີໃໝ່ ໄດ້ຈັບກຸມຂະບວນການຄ້າຢາເສບຕິດ, ເຊິ່ງໃນນັ້ນເປັນຄົນໄທ ແລະ ຄົນລາວ ແລະ ກໍຍັງພົບເຍົາວະຊົນເພດຍິງອາຍຸ 14 ປີ ໄດ້ຮ່ວມຂະບວນການລັກລອບຂົນສົ່ງໃນຄັ້ງນີ້ ແລະ ຜູ້ຕ້ອງຫາກໍຍັງເຜີຍວ່າໄດ້ໃຊ້ແຄມນ້ຳເຫືອງເປັນຈຸດສົ່ງເຄື່ອງ ກ່ອນທີ່ເຈົ້າໜ້າທີ່ຈະຂະຫຍາຍຜົນຈັບກຸມໝູ່ຮ່ວມຂະບວນການໄດ້ຄົບທີມ, ເຊິ່ງວ່າກອງກຳລັງສຸລະສັກມົນຕີຄວບຄຸມທີ 3 ໜ່ວຍສະເພາະກິດ ກົມທະຫານພານທີ 21 ບູລະນາການຮ່ວມມືກັບຝ່າຍປົກຄອງ, ຕຳຫຼວດ ແລະ ສຸລະກາກອນໃນພື້ນທີ່ອຳເພີທ່າລີ ຈັງຫວັດເລີຍ ວາງກຳລັງເຝົ້າລະວັງການລັກລອບຂົນສົ່ງຢາເສບຕິດບໍລິເວນຊາຍແດນແຄມແມ່ນ້ຳເຫືອງຢ່າງເຂັ້ມງວດ, ຫຼັງຈາກໄດ້ຮັບການລາຍງານວ່າຂະບວນການຄ້າຢາເສບຕິດກຽມລຳລຽງຢາເສບຕິດເຂົ້າສູ່ພື້ນທີ່ຊັ້ນໃນໃນຊ່ວງເທດສະການປີໃໝ່ນີ້. ແລະ ຈາກການເຝົ້າລະວັງບໍລິເວນແຄມແມ່ນ້ຳເຫືອງ, ເຈົ້າໜ້າທີ່ກໍໄດ້ພົບເຫັນຍິງສອງຄົນທີ່ຂັບຂີ່ລົດຈັກມາຮັບສິ່ງຂອງຕ້ອງສົງໄສ. ເຈົ້າໜ້າທີ່ຈຶ່ງໄດ້ສະແດງຕົວເຂົ້າກວດສອບ ແລະ ທຳການຈັບກຸມ, ເຊິ່ງກໍພົບວ່າຜູ້ກ່ຽວໄດ້ຊຸກເຊື່ອງຢາເສບຕິດເປັນຈຳນວນຫຼວງຫຼາຍ ແລະ ໜຶ່ງໃນຜູ້ຕ້ອງຫາກໍເປັນເຍົາວະຊົນເພດຍິງອາຍຸພຽງແຕ່ 14 ປີເທົ່ານັ້ນ. ຫຼັງຈາກການຈັບກຸມ, ເຈົ້າໜ້າທີ່ໄດ້ທຳການຂະຫຍາຍຜົນຈາກໂທລະສັບມືຖືທີ່ມີການໂທສັ່ງງານຜູ້ຕ້ອງຫາ, ຈົນສາມາດວາງແຜນລໍ້ຊື້ ແລະ ຈັບກຸມຜູ້ຮ່ວມຂະບວນການ ເຊິ່ງເປັນເພດຍິງໄດ້ເພີ່ມອີກສອງຄົນ. ລວມຜູ້ຕ້ອງຫາໃນຄະດີນີ້ທັງໝົດມີສີ່ຄົນ, ແບ່ງເປັນສັນຊາດໄທສອງຄົນ ແລະ ສັນຊາດລາວສອງຄົນ. ເຊິ່ງວ່າໃນການປະຕິບັດງານໃນຄັ້ງນີ້, ເຈົ້າໜ້າທີ່ສາມາດຍຶດຂອງກາງປະກອບດ້ວຍ ຢາບ້າຈຳນວນ 20,195 ເມັດ, ຍານພາຫະນະລົດຈັກສອງຄັນ ແລະ ໃນປັດຈຸບັນນີ້ ເຈົ້າໜ້າທີ່ກໍໄດ້ຄວບຄຸມຕົວຜູ້ຕ້ອງຫາທັງໝົດພ້ອມຂອງກາງສົ່ງໃຫ້ກັບພະນັກງານສອບສວນ ສພ ໂພນທອງ ເພື່ອດຳເນີນຄະດີຕາມກົດໝາຍ ແລະ ຈະຂະຫຍາຍຜົນເຖິງເຄືອຂ່າຍຜູ້ບົງການທີ່ຢູ່ເບື້ອງຫຼັງ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ມີການຈັບກຸມເຄືອຂ່າຍຄ້າຢາເສບຕິດຂ້າມຊາດ, ເຊິ່ງຈຸດສົນໃຈຂອງຂ່າວນີ້ກໍຢ່າງທີ່ເຮົາໄດ້ກ່າວໄປ, ກຸ່ມທີ່ມີການລັກລອບຄ້າຂາຍຢາເສບຕິດໃນຄັ້ງນີ້ເປັນເພດຍິງ ແລະ ໜຶ່ງໃນນັ້ນອາຍຸພຽງແຕ່ 14 ປີເທົ່ານັ້ນ, ຖືວ່າຍັງເປັນໄວລຸ້ນຫຼາຍທ່ານຜູ້ຊົມເນາະ, ໄວລຸ້ນເດັກນ້ອຍ, ຖືວ່າເປັນເລື່ອງທີ່ໜ້າເປັນຫ່ວງທີ່ເຂົ້າໄປຮ່ວມຂະບວນການໃນການລັກລອບຂົນສົ່ງຢາເສບຕິດ. ສຳລັບພໍ່ແມ່ເນາະ, ພໍ່ແມ່ຜູ້ປົກຄອງ ເຮົາກໍຄວນບອກລູກສອນຫຼານວ່າ ການທີ່ເຂົ້າໄປກ່ຽວຂ້ອງກັບຢາເສບຕິດນີ້ ມັນເປັນເລື່ອງທີ່ບໍ່ດີປານໃດ, ບໍ່ຢາກໃຫ້ເຂົ້າໄປກ່ຽວຂ້ອງຈະເປັນການດີກວ່າ. ບໍ່ວ່າຈະເນື່ອງດ້ວຍບັນຫາອັນໃດກໍຕາມ, ບໍ່ວ່າຈະເລື່ອງຂອງບັນຫາເງິນບໍ, ບັນຫາຫຍັງຕ່າງໆ, ເຮົາກໍບໍ່ຄວນເຂົ້າໄປກ່ຽວຂ້ອງ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມຂ່າວລາວອີກໜຶ່ງຂ່າວທີ່ກ່ຽວຂ້ອງກັບການມ້າງຄະດີຢາເສບຕິດ, ເຊິ່ງເນື້ອໃນຂ່າວຂ້າພະເຈົ້າຈະມາຈາກເພຈໜັງສືພິມລາວພັດທະນາ. ທ່ານ ພົນຈັດຕະວາ ເພັດສອນ ອິນສຸພັນ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຫົວພັນ ໄດ້ລາຍງານຜົນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ຕໍ່ກອງປະຊຸມສະໄໝສາມັນຄັ້ງທີ 10 ຂອງສະພາປະຊາຊົນແຂວງຫົວພັນຊຸດທີ 9 ໃຫ້ຮູ້ວ່າ ກອງບັນຊາການ ປກສ ແຂວງຫົວພັນ ເປັນໃຈກາງການຈັດຕັ້ງປະຕິບັດການປະສານງານວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ໄລຍະ 5 ປີ ຕັ້ງແຕ່ປີ 2021 ຫາປີ 2025 ໄດ້ເປັນເຈົ້າການເພີ່ມທະວີຍົກລະດັບການນຳພາ, ຊີ້ນຳການເຄື່ອນໄຫວຕາມພາລະບົດບາດ, ເປັນໃຈກາງໃນການປະສານສົມທົບກັບບັນດາພະແນກອ້ອມຂ້າງແຂວງ, ບັນດາເມືອງ ເພື່ອຈັດຕັ້ງຜັນຂະຫຍາຍວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດໄປຕາມຫົກວຽກຈຸດສຸມ. ໃນນັ້ນສາມາດມ້າງຄະດີໄດ້ 527 ເລື່ອງ, ສາມາດຈັບຜູ້ຖືກຫາໄດ້ 786 ຄົນ, ຍິງ 88 ຄົນ, ຕ່າງປະເທດ 35 ຄົນ, ຍິງສອງຄົນ ແລະ ກໍສາມາດຍຶດເຮໂຣອິນໄດ້ 33,230 ກິໂລກຣາມ, ຢາບ້າ 76,067 ກິໂລກຣາມ, ຢາຝິ່ນ 48,069 ກິໂລກຣາມ, ຢາໄອສ໌ 4,012 ກິໂລກຣາມ, ເຄຕາມິນ 3.4 ກິໂລກຣາມ, ຢາອີ 800 ກຣາມ, ພາຫະນະລົດໃຫຍ່ຈຳນວນ 12 ຄັນ, ລົດຈັກ 301 ຄັນ ແລະ ຂອງກາງອື່ນໆອີກຈຳນວນໜຶ່ງ. ພ້ອມນັ້ນໄດ້ລົງສຳຫຼວດເນື້ອທີ່ລັກລອບປູກຝິ່ນຢູ່ 10 ເມືອງທົ່ວແຂວງ, ກວດພົບເນື້ອທີ່ລັກລອບປູກຝິ່ນທັງໝົດ 1,073 ເຮັກຕາ, ທຳລາຍໄດ້ 330.3 ເຮັກຕາ, ຍັງເຫຼືອ 742.7 ເຮັກຕາ. ໃນ 5 ປີ ໂຄງການພັດທະນາປ່ຽນແທນການປູກຝິ່ນ ສາມາດຂະຫຍາຍການປູກກາເຟໄດ້ສີ່ເມືອງ, ມີ 21 ບ້ານ, ມີ 914 ຄອບຄົວ, ມີເນື້ອທີ່ທັງໝົດ 814 ເຮັກຕາ, ສາມາດເກັບຜົນຜະລິດໄດ້ 2,211 ໂຕນ, ຄິດເປັນມູນຄ່າ 35 ຕື້ກວ່າກີບ ແລະ ກໍໄດ້ຮັບທຶນຊ່ວຍເຫຼືອຈາກສະຖານທູດໄທຈຳນວນ 4.6 ລ້ານບາດ, ສ້າງສູນຮຽນຮູ້ ແລະ ຫ້ອງທົດລອງກ່ຽວກັບການປູກກາເຟສຳເລັດ 100%. ປັດຈຸບັນທົ່ວແຂວງມີຜູ້ຕິດຢາເສບຕິດທັງໝົດ 5,356 ຄົນ, ມີຍິງ 496 ຄົນ. ຜູ້ຕິດຢາເສບຕິດເຂົ້າມາບຳບັດປິ່ນປົວຢູ່ສູນເມືອງລາມທັງໝົດ 373 ຄົນ, ປິ່ນປົວດີສົ່ງກັບຄືນຄອບຄົວ 320 ຄົນ ແລະ ບຳບັດແບບຊຸມຊົນຢູ່ຫ້າເມືອງໄດ້ 444 ຄົນ. ປັດຈຸບັນທົ່ວແຂວງມີບ້ານປອດຢາເສບຕິດ 124 ບ້ານ, ໂຮງຮຽນປອດຢາເສບຕິດມີ 123 ບ້ານ. ໃນຂະນະດຽວກັນ, ສະມາຊິກສະພາຫຼາຍທ່ານໄດ້ສະແດງຄວາມເປັນຫ່ວງເປັນໃຍຕໍ່ບັນຫາຢາເສບຕິດ, ພ້ອມທັງສະເໜີໃຫ້ພາກສ່ວນທີ່ກ່ຽວຂ້ອງຄັດຈ້ອນເອົາບົດຮຽນຈາກກອງປະຊຸມສະຫຼຸບການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ນັບຕັ້ງແຕ່ປີ 2021 ຈົນເຖິງປັດຈຸບັນ ເພື່ອກຳນົດທິດທາງແຜນການຕາມຫົກໜ້າວຽກຈຸດສຸມໃຫ້ລະອຽດຈະແຈ້ງກວ່າເກົ່າ, ໂດຍສ້າງເປັນແຜນງານໂຄງການອັນລະອຽດຕື່ມ, ຄົ້ນຄວ້າ, ວິເຄາະວິໄຈບັນຫາທີ່ເປັນຂໍ້ຄົງຄ້າງ, ເປັນອຸປະສັກ ແລະ ເປັນຂອດອຸດຕັນໃນການຈັດຕັ້ງປະຕິບັດວາລະແຫ່ງຊາດໃນໄລຍະຜ່ານມາ. ສືບຕໍ່ໂຄສະນາເຜີຍແຜ່ຜົນຮ້າຍຂອງຢາເສບຕິດ, ກວດກາຄືນບັນດານິຕິກຳໃຕ້ກົດໝາຍທີ່ກ່ຽວຂ້ອງກັບບັນຫາຢາເສບຕິດທີ່ບໍ່ທັນຮັດກຸມ, ເອົາໃຈໃສ່ຕໍ່ການບຳບັດ ແລະ ປິ່ນປົວຜູ້ທີ່ຕິດຢາເສບຕິດ. ສືບຕໍ່ປັບປຸງ ແລະ ຝຶກອົບຮົມທັກສະດ້ານການເປັນມືອາຊີບໃຫ້ແກ່ກຳລັງປ້ອງກັນຄວາມສະຫງົບໃຫ້ຫຼາຍຂຶ້ນ ແລະ ເຮັດຕໍ່ເນື່ອງ. ຕິດຕາມ, ກວດກາ ແລະ ສຶກສາອົບຮົມພໍ່ແມ່ປະຊາຊົນ, ໂດຍສະເພາະແມ່ນເຂດຫ່າງໄກສອກຫຼີກ ບໍ່ໃຫ້ລັກລອບປູກຝິ່ນ ແລະ ປູກພືດທີ່ມີສານເສບຕິດ. ຊຸກຍູ້ໃຫ້ເຂົາເຈົ້າເຂົ້າຮ່ວມໂຄງການປູກພືດທົດແທນໃຫ້ຫຼາຍຂຶ້ນ ແລະ ຫັນເປັນອາຊີບແບບໝັ້ນຄົງຖາວອນ. ພ້ອມທັງຕິດຕາມກວດກາດຳເນີນມາດຕະການດ້ານກົດໝາຍຕໍ່ຜູ້ທີ່ລະເມີດ ແລະ ຜູ້ສະໜອງທຶນຢູ່ເບື້ອງຫຼັງຢ່າງເຂັ້ມງວດ, ເພື່ອສ້າງໃຫ້ທຸກຄົນມີສະຕິລະວັງຕົວ ແລະ ເຂົ້າຮ່ວມການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດໃຫ້ໄດ້ຮັບຜົນດີ, ມີປະສິດທິພາບສູງ ແລະ ເຮັດໃຫ້ຜູ້ຕິດຢາເສບຕິດຫຼຸດລົງເປັນກ້າວໆ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ກ່ຽວຂ້ອງກັບການມ້າງຄະດີຢາເສບຕິດຢູ່ທີ່ແຂວງຫົວພັນ, ເຊິ່ງວ່າໃນໄລຍະ 5 ປີ ແຂວງຫົວພັນສາມາດມ້າງຄະດີຢາເສບຕິດໄດ້ 527 ເລື່ອງ ທ່ານຜູ້ຊົມເນາະ. ອັນນີ້ກໍຄືວ່າສະຫຼຸບມາພາຍໃນ 5 ປີ ແລະ ໃນປັດຈຸບັນນີ້ກໍຄືວ່າມີການລາຍງານອອກມາພາຍໃນແຂວງຫົວພັນນີ້ນະ ມີຜູ້ຕິດຢາເສບຕິດທັງໝົດ 5,356 ຄົນ ທ່ານຜູ້ຊົມ. ອັນນີ້ບໍ່ຮູ້ວ່າເປັນຂໍ້ມູນແທ້ຫຼືບໍ່ເນາະ, ມີພຽງແຕ່ 5,356 ຄົນເທົ່ານັ້ນ. ອັນນີ້ຖືວ່າເປັນຈຳນວນທີ່ບໍ່ຫຼາຍ ທ່ານຜູ້ຊົມເນາະ, ຫາກເວົ້າໄປແລ້ວເປັນຈຳນວນທີ່ບໍ່ຫຼາຍ. ແຕ່ແນວໃດກໍຕາມເນາະ, ອັນນີ້ກໍເປັນໃນຂ່າວທີ່ຂ້າພະເຈົ້າເກັບມາຝາກທ່ານຜູ້ຊົມໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າຢູ່ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.